ອັນນີ້ປິດກ້ອງ. ເຕັມຊຸດເລີຍ. ເອີ ລາວເຕັມຊຸດເລີຍ. ນີ້ເຮົາຂີ້ຄ້ານເຕັມຊຸດນີ້ນະ. ໄປ. ສະບາຍດີ. ສະບາຍດີ ສະບາຍດີ. ພໍ່ເອື້ອຍໃໝ່ ຫວາ? ເອີ ສະບາຍດີ. ສະບາຍດີ. ເບິ່ງລົດ ເບິ່ງລົດແມ່ວອນໃຫ້ເຂົາເຈົ້າໄປກ່ອນ. ໃໝ່ໃດ? ເອົ້າ ເອີ ຫວາ? ໃໝ່ອັນນັ້ນເດ້. ເອີ ຫວາ? ເອີ ໃສ່ຂາວ. ໄປ ໄປໄດ້. ອ້າວ ເປັນຫຍັງລົດຄັນນີ້? ນີ້ໃໝ່ບໍ່ອອກຕິ? ໂອ້ ໂອ້ ຂ້າງໜ້າມັນລະອອກຕອນເຊົ້າກະທັນຢູ່ ລະກະກັບມາປ່ຽນ. ບໍ່ທັນແລ້ວ ມັນຢູ່ບ້ານພຸ້ນເນາະ. ບໍ່ນາ ໄກເຕີບ ຄວາມໝາຍວ່າປັ່ນອ້ອມແຖວບ້ານລາວຫັ້ນນາ. ຍັງໄປຢູ່ ພວກນີ້ຍັງໄປຢູ່ສັງທອງ. ແມ່ວ່າຊິຊວນລູກຢູ່ ຄັນໄປກໍເອົາລົດໃຫຍ່ເຮົານຳໄປຊະດອກ. ເດ້ ເອື້ອຍນ້ອຍເດ້ຢາກໄປນະ. ບໍ່? ເອີ ຊວນລາວແມ່ ເອື້ອຍນ້ອຍມາຊວນ. ຊວນຈັ່ງໃດ? ມັນກໍເປັນນີ້ແຫຼະ. ຮະ? ເອົ້າ ກັບໄປກໍຍັງທັນ. ໂອ້ ສວຍແລ້ວ. ແລ້ວລາວບໍ່ຊວນກັນຢູ່ກຸ່ມເນາະ. ເອີ ເອື້ອຍນ້ອຍກໍບໍ່ຊວນ. ເອື້ອຍນ້ອຍຫັ້ນກໍຢາກໄປ. ບໍ່ ກໍຄືເກົ່າຫັ້ນແຫຼະ ຄັນນ້ອຍໄປມັນຊິເບິດສາມຄັນເຮົາ. ມາຊວນເຮົາ. ບໍ່ ເຮົາກໍບໍ່ໄປນຳກັບພວກເຈົ້າສອງຄົນຄືເກົ່າ. ເອີ ລ້ຽວທາງໜ້ານີ້ເດີ ສຸພອນ ລ້ຽວທາງໜ້າ. ເອີ ໄປ ລົດຂັບໄວເດີ ມື້ນີ້ລະວັງແດ່ເດີ ເຈົ້າຂັບລົດໄວໆ ລົດຫຼາຍເດີມື້ນີ້ນະ. ໄປຂ້າມໄດ້ ລົດຈັກເດີ ເຂົ້ານີ້ ເຂົ້ານີ້. ນ້ອຍລາວບໍ່ຄ່ອຍລົມຢູ່ກຸ່ມລະເນາະ. ມັນມີຫຼາຍກຸ່ມ ລາວກໍຄາວຽກ. ເອີ ເພື່ອລາວກໍບໍ່ໄດ້ຕອບຊີ້ນະ. ແລ້ວເຮົາມີຫຍັງກໍ ເອີ ລ້ຽວຂວາບໍ່ລູກ? ມັນໃຜ? ຕຸໄລ ຕຸໄລຫວາ? ເອີ ໄປຫວາ? ໄປເລີຍເນາະ. ເອີ ລາວມາແຕ່ສະຫວັນພຸ້ນຫວາ? ເອີ ລາວບໍ່ໂທຫາລູກວ່າຊັ້ນ? ໂທ. ເອີ ເຮົາກໍທຳມະດາ ໂທມາຢາກ ໂທມາຖາມຢືມກະເປົາເຮົາ. ອ້າວ ວ່າຄົນບັກຫຼາຍໄປຢືມກະເປົາລູກ. ມາຖາມຢືມກະເປົາເປ້ໃສ່ນ້ຳຫັ້ນນະ. ເອີ ເຮົາໄປຊື້ຢູ່ໃສ ເຮົາເຈົ້າມີມາໃຫ້ຂ້ອຍຢືມເດ້ ເຮົາວ່າ ເຈົ້າຊິຍ່າງຫຍັງ ເຮົາກໍວ່າຊີ້ແຫຼະ. ເອີ ຂອງເຮົາມີ ແຕ່ວ່າມັນໃຊ້ບໍ່ໄດ້ເນາະ. ເອີ ເຮົາຊື້ມາດົນແລ້ວບໍ່ໄດ້ໃຊ້ຊີ້ຫັ້ນນະ ແລ້ວມັນຂາດ ມັນອັນນັ້ນເນາະ. ເຮົາບອກລາວໄປຊື້ຢູ່ຮ້ານວອກແມນ. ເອີ ເອີ ເພິ່ນຊິລົງແຂ່ງເຕ້. ບໍ່ ໂອ້ ເອີ ເພິ່ນວ່າຊຸດແລກນີ້ເພິ່ນລົງແຂ່ງ ເພິ່ນເສຍຍ້ອນເພິ່ນອັນ ຢາກກິນນ້ຳຫັ້ນແຫຼະ. ເອີ ລາວບໍ່ກ່ຽວຕິບໍ່? ລາວກໍ 60 ປາຍແລ້ວເນາະ. ເອີ ໂອ້ ບໍ່ແມ່ນ 70 ແລ້ວຫວາ? ຫວາ? ເອີ ບໍ່ 60 ປາຍ ຫວາ? ເອີ ທໍ່ແມ່ນີ້ນະ ທໍ່ກັບແມ່ວອນ. ເອີ. 6 ໂມງ 6 ໂມງປາຍ ບໍ່ແຈ້ງ. ເອີ ນີ້ອາກາດຄືດີຫວາ? ດີ ອາກາດດີ ບໍ່ຄືເມື່ອນັ້ນເຮົາໄປເນາະ. ເອີ ຮ້ອນ ມືດ ແມ່ວອນປັ່ນນ້ຳຊິແລ້ວນີ້ນະ. ເອີ ຢຸດ ມື້ນີ້ກໍຊິສວຍ ກໍຊິຮ້ອນຄືກັນ ມັນໜາວແຕ່ຕອນເຊົ້າຊື່.